ມື້ນີ້ຊິມາເປີດເຜີຍຄວາມຈິງ ຂໍ້ເສຍຂອງການເອົາລົດກ່ຽວເຂົ້າ ແລະການເອົາລົດຕັດເຂົ້າ. ແມ້ແຕ່ພີ່ນ້ອງປ້ອງເຫງົາເຈົ້າຍັງບໍ່ເຄີຍຢາກບອກ. ມື້ນີ້ຂ້ອຍຊິມາໄຂໃຫ້ມັນກະຈ່າງແຈ້ງໄປເລີຍ. ມື້ນີ້ຂ້ອຍຊິມາເລາະໜໍ່ໄມ້ໃຫ້ມັນເຫັນຕັບໄຕໄສ້ພຸງ ໃຫ້ພີ່ນ້ອງໄດ້ຕາສະຫວ່າງ ສ່ຳເດືອນເພັງ 15 ຄ່ຳ. ຄືເລື່ອງມັນກະມີຢູ່ວ່າ ມີຫຼາຍຄົນມາຖາມ ແລະກະຫຼາຍຄົນກະສົງໄສ. ຫຼາຍຄົນອາດຊິສົງໄສວ່າໃຜເປັນຄົນສົງໄສ. ນັ້ນລະ ຂ້ອຍກະຍັງສົງໄສຄືກັນວ່າຜູ້ໃດເປັນຄົນສົງໄສ. ຕອນນີ້ຂ້ອຍກະຍັງສົງໄສຄືກັນວ່າຜູ້ໃດເປັນຄົນສົງໄສ. ເຂົາເຈົ້າສົງໄສວ່າເປັນຫຍັງຄືກ່ຽວເຂົ້າເອງ ເປັນຫຍັງຄືບໍ່ຈ້າງລົດກ່ຽວ ແລະກະລົດຕັດຄືແຕ່ເກົ່າ. ຕາມປະສົບການທີ່ຂ້ອຍໄດ້ພໍ້ມາກັບໂຕເອງ ວ່າຂໍ້ເສຍຂອງການເອົາລົດຕັດ ແລະກະລົດກ່ຽວ ວ່າມັນມີຫຍັງແດ່ນັ້ນ. ມື້ນີ້ຂ້ອຍຊິມາເປີດເຜີຍໃຫ້ພໍ່ແມ່ພີ່ນ້ອງປ້ອງເຫງົາໄດ້ຮູ້ ໄດ້ຕາສະຫວ່າງສ່ຳກິນກາເຟມື້ລະຫ້າຊອງ ແລະກະຢາກຝາກໄປເຕືອນສະຕິຄົນທີ່ກຳລັງຢາກເຮັດ. ຂໍ້ເສຍຂອງການເອົາລົດກ່ຽວ ແລະກະລົດຕັດມີດັ່ງຕໍ່ໄປນີ້. ຂໍ້ເສຍຫຼັກໆ ຂໍ້ແລກເລີຍກະຄື ໜຶ່ງເລີຍ ບໍ່ມີເງິນຈ້າງ. ຂໍ້ສອງເລີຍກະເຮັດໃຫ້ມັນແລ້ວໄວ. ຫຼາຍຄົນອາດຊິສົງໄສວ່າເປັນຫຍັງແລ້ວໄວ ມັນຊິບໍ່ດີບ່ອນໃດ. ຂໍ້ເສຍຂອງການແລ້ວໄວກະຄື ມັນຊິເຮັດໃຫ້ເຮົາບໍ່ມີວຽກເຮັດ. ໃນເມື່ອບໍ່ມີວຽກເຮັດ ຮ່າງກາຍເຮົາກະຊິເປັນແບບຫງອຍເຫງົາ ໂສກເສົ້າໂສກາ. ບາງທີມັນອາດຊິລາມໄປເຖິງການເປັນໂລກຊຶມເສົ້າໄດ້. ແລະກະຂໍ້ເສຍຂໍ້ທີສາມ ການເອົາລົດຕັດເອົາ. ຂໍ້ເສຍຂອງການເອົາລົດຕັດເອົານີ້ກະຄື ມັນຊິຕັດໄດ້ຫຼາຍ ແລະຜົນສຸດທ້າຍມັນກະບໍ່ມີຜູ້ໃດມັດ. ການທີ່ເຮົາເຫັນພອນເຂົ້າເຕັມທົ່ງນາທີ່ຍັງບໍ່ທັນໄດ້ມັດ ມັນອາດຊິເຮັດໃຫ້ເຮົາທໍ້ ຫຼືວ່າຢາກຖອດໃຈໄປກ່ອນ. ບາງທີມັນອາດຊິລາມໄປເຖິງສຸຂະພາບ. ເມື່ອສຸຂະພາບຈິດບໍ່ດີແລ້ວ ຮ່າງກາຍເຮົາກະຊິໂສກເສົ້າໄປນຳ. ເມື່ອຮ່າງກາຍໂສກເສົ້າ ເຮົາກະຊິບໍ່ມີແຮງເຮັດວຽກປານໃດ. ນີ້ລະທຸກຄົນ ຂໍ້ເສຍຫຼັກໆຂອງການເອົາລົດຕັດ ແລະກະລົດກ່ຽວ. ຂໍ້ເສຍທີ່ສຸດສຳລັບຂ້ອຍກະຄື ບໍ່ມີເງິນຈ້າງເຂົາເຈົ້າຫັ້ນແຫຼະ ຂໍ້ເສຍຫຼັກໆຂອງຂ້ອຍກະໄດ້. ຜູ້ໃດທີ່ຮັບເບິ່ງ ແລະກະຮັບຊົມມາຮອດພີ້ ກະຢ່າລືມກົດໄລ ແລະກະກົດຕິດຕາມ. ຈັ່ງໃດເຮົາກະໄດ້ມາພໍ້ກັນແຫຼະ ກົດຊະ ຖືວ່າມັນເປັນພົມລິຂິດ ແລ້ວເຮົາໄດ້ມາພໍ້ກັນ. ເພາະວ່າການກົດໄລ ແລະກະກົດຕິດຕາມນີ້ ມັນກະບໍ່ໄດ້ໜັກປານໃດຫັ້ນນະ. ກົດໂລດ ກົດຊະ ມັນບໍ່ໄດ້ຍາກຄືເອົາຟືນລົງເຕົາດອກ ມັນບໍ່ໄດ້ຍາກຄືແກ່ໄມ້ທາງປາຍດອກນາ. ສຳລັບຜູ້ໃດທີ່ກົດແລ້ວກະຂໍຂອບເອິກຂອບໃຈໜ້ອຍດຽວ.